ຂົ້າມາສູ່ໄລຍະນີ້, ໄລຍະທີສອງຂອງລາຍການ, ຢູ່ກັບແມ່ຄູນດີ ຈັນທະຈັກ. ຫົວຂໍ້ທີ່ເຮົາມາສົນທະນາໃນມື້ນີ້ ກ່ຽວກັບທາດໄຟ, ເຊິ່ງເປັນໜຶ່ງໃນສີ່ທາດຢູ່ໃນຮ່າງກາຍຂອງຄົນເຮົາ. ສະບາຍດີ. ໂດຍ ສະບາຍດີ. ຍັງມາພົບກັນຄືເກົ່າ. ໂດຍ ທາງລາຍການຂອງເຮົາມື້ນີ້ຢາກຖາມ ແລະ ກໍຢາກລົງເລິກກ່ຽວກັບທາດໄຟ ໂດຍ ເຊິ່ງເປັນໜຶ່ງໃນສີ່ຢູ່ໃນຮ່າງກາຍຂອງເຮົານະແມ່. ໂດຍ ໂດຍ ແມ່ນແລ້ວ, ໄຟນີ້ກໍຖືວ່າສຳຄັນຫຼາຍເນາະ. ຕາມທີ່ຂ້ານ້ອຍໄດ້ຊອກຫາຂໍ້ມູນ ໂດຍ ກໍຖືວ່າໄຟນີ້ກໍເປັນເລື່ອງສຳຄັນອີກເລື່ອງໜຶ່ງເນາະ, ເພາະວ່າຈະເຫັນວ່າມີຢູ່ໃນຄຳພີ ທີ່ເປັນສາດຂອງແຜນບູຮານເນາະ, ຄັນເຮົາເວົ້ານະ ແຜນພື້ນເມືອງ. ໂດຍ ໂດຍ ກໍຈະເຮັດໃຫ້ເຫັນວ່າທາດໄຟນີ້ກໍສຳຄັນ. ຖ້າວ່າໄຟນະ ຢູ່ໃນຮ່າງກາຍຂອງເຮົານະ ມັນຈະສະແດງອອກມາມີລັກສະນະຮ້ອນ ແລ້ວກໍເຢັນ. ໂອ້ ຖ້າວ່າໄຟເຮົາມີ ໂຕເຮົາກໍຈະອຸ່ນແມ່ນບໍ່? ຖ້າວ່າເຮົາບໍ່ມີໄຟດີເນາະ ມັນກໍເຮັດໃຫ້ເຮົານີ້ເປັນຄົນເຢັນ ມັກໜາວ ເຫັນອາກາດເຢັນໜ້ອຍໜຶ່ງກໍຈະໜາວ. ໜາວ. ຄືສະແດງວ່າຜູ້ນັ້ນບໍ່ມີທາດໄຟໃນຮ່າງກາຍຫຼາຍເນາະ. ແມ່ນ ມັນຈະເຮັດໃຫ້ເຮົາບໍ່ແຂງແຮງ. ໂດຍ ມັກໜາວ ເຖິງອາກາດເຢັນກໍຈະບໍ່ສົດຊື່ນລະເນາະ. ບັດນີ້ໄຟນີ້ຢູ່ໃນຮ່າງກາຍຂອງເຮົານີ້ ມັນກໍເຮັດໃຫ້ພວກເຮົານີ້ນະ ມີຄວາມສາມາດໃນການທີ່ຈະເຜົາຜານອາຫານ ສານອາຫານ ເຮັດໃຫ້ເຮົາກິນອາຫານໄປນີ້ນະ ມັນກໍຈະເຮັດໃຫ້ເຮົານີ້ຍ່ອຍໄດ້. ແຕ່ຖ້າມັນຫຼາຍເກີນໄປ ໄຟອັນນັ້ນຫຼາຍເກີນໄປ ມັນກໍຈະເຮັດໃຫ້ເຮົານີ້ນະມີຄວາມຊຸດໂຊມໄວ. ໂອ້ ໂດຍ ຄືທາດໄຟຢູ່ໃນຮ່າງກາຍຂອງເຮົານີ້ມີປະກອບມີຈັກຢ່າງ? ເພິ່ນເອີ້ນວ່າມີໄຟສີ່ຢ່າງ. ໂອ້ ມີໄຟສີ່ຢ່າງ. ໄຟຮ່າງກາຍຂອງເຮົານີ້ນະ ຄືເພິ່ນຈະສະແດງໄວ້ໃນເວລາທີ່ມັນພິການ ມັນເປັນຈັ່ງໃດເນາະ. ໂດຍ ຄືເພິ່ນຈະເບິ່ງໜຶ່ງມາ ມີສັນຕັບພັກຄີ ເປັນໄຟອຸ່ນກາຍ ໄຟອຸ່ນຮ່າງກາຍເຮົານີ້ ເຮັດໃຫ້ຮ່າງກາຍຂອງເຮົານີ້ມີຄວາມອົບອຸ່ນເນາະ. ໂດຍ ແລ້ວຢູ່ດ້ວຍຄວາມແຂງແຮງ. ຖ້າວ່າໄຟເຮົາ ຮ່າງກາຍເຮົາມັນຕົກ ເວລາພະຍາດ ຫຼືວ່າໄວຣັສ ຫຼືວ່າເປັນຍາມອາກາດປ່ຽນ ມັນກໍຈະເປັນຫວັດ ເປັນໄອ ເປັນອີ່ຫຍັງນະ. ນັ້ນແຫຼະ ຄືໄຟເຮົາບໍ່ແຂງແຮງ. ໂອ້ ເນາະ ໂດຍ ຖ້າວ່າໄຟໂຕນີ້ພິການນະ ໄຟອຸ່ນກາຍເຮົາພິການນະ ໂດຍ ມັນຈະເຮັດໃຫ້ເຮົາໂຕເຢັນ ໂດຍ ໂຕຊີດ ເພິ່ນເອີ້ນໂຕເຫຼືອງ. ໂດຍ ເນາະ ເວລາເຮົາເບິ່ງບໍ່ແຂງແຮງເນາະ. ບັດນີ້ ໄຟໂຕທີສອງແມ່ນປາລິໄທຫັດຄີ ໄຟຮ້ອນກະສັຳກະສາຍໂຕນີ້ນະ. ໂອ້ ແບບເວລາທີ່ເຮົາມັກ ເວລາທີ່ເຮົາມັກຮ້າຍນະ ແຕ່ເວລານີ້ເຈີບັນຫາ ເຈີຄົນເວົ້າອັນນັ້ນອັນນີ້ໃຫ້ເຮົານະ ເຮົາກໍຈະບໍ່ສະຫງົບນະ ແບບຫງຸດຫງິດ ຫງຸດຫງິດ ໃຈຮ້າຍ ແລ້ວແມ່ນໄຟນະລຸກຂຶ້ນ ແມ່ນ ວູບຂຶ້ນເນາະ ວູບຂຶ້ນ. ເຫັນບໍ່ ຄົນໃຈຮ້າຍມັນໜ້າແດງ. ໂອ້ ນີ້ ໄຟໂຕນີ້ແຫຼະມັນຂຶ້ນ ປາລິໄທຫັດຄີ ອັນນີ້ເພິ່ນເອີ້ນໄຟຮ້ອນລະສ່ຳລະສາຍ. ໂອ້ ໂດຍ ເປັນໄຟທີ່ເຮັດໃຫ້ພວກເຮົານີ້ຢາກອາບນ້ຳ ໄປເຮັດຈັ່ງໃດໃຫ້ໂຕເຮົາມັນເຢັນລົງ. ຖ້າມັນພິການນະ ມັນຈະເຮັດໃຫ້ເຮົານີ້ນະ ຂັດຂໍ້ມືຂໍ້ຕີນ ເປັນຫວັດງ່າຍ ເປັນໄອງ່າຍ. ໂດຍ ອັນນີ້ຄືກັນເດ້ ຂອງ ອັນນີ້ເພິ່ນເອີ້ນວ່າ ມັກສ້າງບັນຫາໃຫ້ກັບຈິດ ຈິດເຮົາຖ້າມັນບໍ່ສະຫງົບ ໂດຍ ມັນກໍຈະໄປສັ່ງສະໝອງນີ້ແຫຼະ ໄປຜະລິດສານ ເຂົາເອີ້ນສານພິດຕົວໜຶ່ງ. ໂດຍ ສານເອດຣີນາລິນ ເຂົ້າມາເປັນພິດຢູ່ໃນຮ່າງກາຍເຮົາ. ໂດຍ ນີ້ ແລ້ວກໍຈະເຮັດໃຫ້ເຮົານີ້ບໍ່ແຂງແຮງລະ ເປັນຫວັດງ່າຍ ເປັນໄອງ່າຍເນາະ ເປັນບໍ່ມ່ວນໃນໂຕນະ. ໂດຍ ຜະອືດຜະອົມ. ໂອ້ ທ້ອງແຂງຈັ່ງຊີ້ນະ. ອັນນີ້ເປັນໄຟອັນນີ້ແຫຼະ. ແລ້ວໂຕທີສາມ ສີລະນັດຖີ ເປັນໄຟເຜົາ ກາຍໃຫ້ເຮົາແກ່. ໂອ້ ຕົວນີ້ກໍເປັນໄຟທີ່ມັນມີຢູ່ໃນທຳມະຊາດ ຢູ່ໃນຮ່າງກາຍຂອງເຮົາຢູ່ແລ້ວ. ໂອ້ ໂດຍ ເວລາທີ່ເຮົາເກີດມາ ເຊວເຮົາມັນກໍຈະຂະຫຍາຍໂຕ ຂະຫຍາຍໂຕຂຶ້ນຈົນເຖິງຈຸດສູງສຸດແລ້ວ ມັນກໍຈະເສື່ອມ ແລ້ວໄຟຕົວນີ້ແຫຼະ ມັນຈະເຮັດໃຫ້ເຮົາເສື່ອມໂຊມ ຜົມກໍຫງອກ ແຂ້ວກໍລ່ອນ ແບບວ່າທຸກຢ່າງຢູ່ໃນຮ່າງກາຍຂອງເຮົານີ້ນະ ມັນຈະຖືກໄຟຕົວນີ້ເຜົາໃຫ້ກາຍເປັນຄົນແກ່. ເວລາທີ່ໄຟຕົວນີ້ມັນພິການ ມັນພິການ ມັນກໍຈະເຮັດໃຫ້ພວກເຮົານີ້ເສື່ອມໂຊມ ທຸກທົນລະພາບ ຮ່າງກາຍບໍ່ຮູ້ສຶກມີສຳຜັດເນາະ ລີ້ນກໍບໍ່ຮູ້ລົດ ຫູກໍຕຶງ ເຫັນບໍ່ ເວລາແກ່ມານີ້ນະ ຫູຕຶງ ເອີ້ນກໍບໍ່ໄດ້ຍິນນະ ໜ້າຜາກກໍຕຶງ ເກີດຈາກຄວາມເສື່ອມໂຊມນະ ຄວາມເສື່ອມໂຊມ ຂອງເຊວ ຂອງເຊວ ໃນ ຈາກໄຟເນາະ ຂອງເຮົານີ້ແຫຼະ. ແລະ ໂຕທີສີ່ ໂຕທີສີ່ນີ້ ປະລິນາມັກຄີ ເປັນໄຟຍ່ອຍອາຫານ ໄຟຍ່ອຍອາຫານ ໂຕນີ້ຄືຊິແມ່ນສ່ວນສຳຄັນເນາະ. ແມ່ນ ໂຕນີ້ສຳຄັນ ເວລາທີ່ເຮົາກິນອາຫານໄປ ຖ້າໄຟຍ່ອຍເຮົາບໍ່ດີນະ ມັນຈະເຮັດໃຫ້ເຮົາອືດ ທ້ອງອືດ ຖ້າວ່າມັນພິການນະ ຈະເຮັດໃຫ້ເຮົານີ້ນະ ມີຮ້ອນ ຮ້ອນຮົນ ຮ້ອນແບບຢູ່ພາຍໃນເຮົາເອງນີ້ເຮົາກໍຮ້ອນ ໂດຍ ແຕ່ຢູ່ທາງນອກເຮົາກໍຮູ້ສຶກຮ້ອນ ແບບມັນບໍ່ສະບາຍໂຕເລີຍນະ ຕີນເຢັນ ມືເຢັນ ເຫື່ອອອກ ເຫື່ອອອກຕາມຮ່າງກາຍສິ່ງຕ່າງໆນະ. ໂດຍ ນີ້ແຫຼະໄຟທັງສີ່ກອງນີ້ນະ ໄຟທັງສີ່ກອງນີ້ນະ ສຳຄັນເດ້ ຄືໄຟອັນຍ່ອຍອາຫານນີ້ນະ ໂດຍ ເຮົາຕ້ອງໄດ້ຮັກສາ ແລ້ວກໍໄຟອຸ່ນກາຍ ເຮົາກໍຕ້ອງໄດ້ຮັກສາ ຮັກສາໃຫ້ດີ. ແຕ່ວ່າຄົນເຮົາສ່ວນຫຼາຍນີ້ບໍ່ຄ່ອຍໄດ້ຮັກສາ ແລ້ວກໍບໍ່ຮູ້ຈັກວິທີຮັກສາ ໂດຍ ເອງເດ້. ເວລາຕື່ນເຊົ້າມານີ້ ບໍ່ຈັກອັນນັ້ນ ຖົງໂອລ້ຽງ ບໍ່ຈັກຖົງໄອ້ສັງນີ້ ໂດຍ ເຢັນໆນະ. ຄັນຊັ້ນທາງລາຍການຂອງພວກເຮົາກໍຢາກຖາມແມ່ວ່າ ວິທີການຮັກສາກ່ຽວກັບອັນນ່າ ທາດໄຟໃນຮ່າງກາຍຂອງເຮົານີ້ເນາະ ຢາກໃຫ້ແມ່ວ່າລົງເລິກກ່ຽວກັບໂຕນີ້. ໂດຍ ອັນນີ້ເຮົາຈະຮັກສາຈັ່ງໃດໃຫ້ດີ ໂດຍ ເນາະ ເຮົາຈະຮັກສາຈັ່ງໃດໃຫ້ດີ ຄືສົມມຸດວ່າມື້ໜຶ່ງນະ ຢູ່ໃນມື້ໜຶ່ງນີ້ນະ ແຕ່ລະຊ່ວງ ແຕ່ລະຊ່ວງຂອງມື້ຫັ້ນນະ ໂດຍ ສົມມຸດວ່າມື້ເຊົ້າອາກາດມັນຈະເຢັນ ຕອນນີ້ນະ ເຮົາບໍ່ຄວນກິນເຢັນໃສ່ເດ້. ອໍ ແຕ່ຕື່ນເຊົ້າມາຈົນຮອດ 10 ໂມງ 11 ໂມງ ໂດຍ ເຮົາບໍ່ຄວນໄປກິນຂອງເຢັນ ອາຫານທີ່ມີລິດເຢັນ ໂດຍ ລວມໄປຮອດອັນອີ່ສັງເກາະ ອາຫານທີ່ເປັນນ້ຳຂຽວ ນ້ຳຢານາງ ນ້ຳຜັກທີ່ມີລິດເຢັນທັງຫຼາຍ. ໂດຍ ໂຕນີ້ນີ້ເຮົາບໍ່ຄວນຟ້າວເອົາມາກິນແຕ່ເຊົ້າ. ອໍ ແລ້ວພວກນ້ຳແຂງ ພວກນ້ຳກ້ອນທີ່ພວກເຮົາເອົາມັກມາໃສ່ ໃສ່ອີ່ສັງຂອງເຄື່ອງດື່ມ ເຄື່ອງດື່ມທີ່ພວກເຮົາມັກກິນນະ ບ້ານເຮົານີ້ສ່ວນຫຼາຍນີ້ ນ້ຳນີ້ມັກພາກັນເອົາແຊ່ຕູ້ເຢັນໄວ້ລະ. ໂດຍ ຕື່ນມາຈັກເຊົ້າບໍ່ເຊົ້າໄປໄຂເອົາເຢັນໆມາກິນກ່ອນ ນີ້ນະມັນເສຍ. ມັນຮັກສາບໍ່ໄດ້ ໄຟທາດຮ່າງກາຍເຮົານີ້ນະ ສ່ວນຫຼາຍນີ້ ຖ້າເຮົາຮັກສາບໍ່ດີນະ ເພິ່ນຈະເອີ້ນໄຟ ຄົນໝົດໄຟຫັ້ນນະ. ເຄີຍໄດ້ຍິນບໍ່? ແບບວ່າອັນນ່າ ສຸຂະພາບຂອງເຮົາກະອ່ອນເພຍລົງໄປເນາະ. ແມ່ນ ຄົນໝົດໄຟ ແບບວ່າໄປໃສມາໃສກະເປັນເມື່ອຍເປັນຫຍັງ. ແມ່ນ ບໍ່ມີກຳລັງ ບໍ່ມີພະລັງ ກຳລັງຕົກ ໄຟຕົກຈັ່ງຊີ້ນະ. ແລ້ວຕອນສວຍ ຕອນສວຍ 11 ໂມງຫາ 2 ໂມງ ເວລານີ້ຫັ້ນ ຖ້າວ່າຢາກກິນ ຢາກກິນຫຍັງ ຂອງເຢັນນະ ກິນໄດ້. ອໍ ຕອນນີ້ມັນຈະມາຊ່ວຍເຮົາບັດນີ້ນະ. ໂອ້ ຈະຊ່ວຍເຮົາເນາະ ເພາະວ່າ ມັນຈະຊ່ວຍເຮົາ ອັນນ່າ ຮ່າງກາຍຂອງເຮົາມີໄຟລະ ມັນຮ້ອນ ອາກາດມັນກໍຮ້ອນ. ສະນັ້ນ ເວລາທີ່ອາກາດຮ້ອນ ຫົວໃຈເຮົາມັນກະ ບີບແຮງ. ໂດຍ. ສະນັ້ນແລ້ວມັນຈະເຮັດໃຫ້ອີ່ສັງເກາະ ການສູບສີດເລືອດໃນຫົວໃຈນະ ມັນຈະດີເນາະ. ສະນັ້ນແຫຼະ ຖ້າຈະກິນເຢັນ ຖ້າຈະກິນນົມກ້ອນ ໃຫ້ກິນຢູ່ຊ່ວງນີ້ແຫຼະ ກິນກະແລັມກໍໄດ້. ໂດຍ. ກິນກະແລັມກໍໄດ້ ຢູ່ໃນຊ່ວງ 11 ໂມງຫາ 2 ໂມງ ລະຊ້າສຸດບໍ່ໃຫ້ເກີນ 3 ໂມງ. ໂດຍ. ເນາະ ອັນນີ້ເປັນການຮັກສາໄຟທາດຂອງເຮົາເນາະ. ແລ້ວໄຟທີ່ເຮົາຄວນດັບມັນນີ້ນະ ມີສອງກອງ ຄືໄຟອັນນ່າ ປະລິຫັດໄທ ປະລິໄທຫັດຄີ ໂຕນີ້ນີ້. ໂອ້ ໂດຍ. ເປັນໄຟຮ້ອນລະສ່ຳລະສາຍ ເປັນໄຟໂກດ ໄຟອີ່ສັງຢູ່ໃນໃຈເຮົານີ້ ໂຕນີ້ຄວນດັບ ກັບໄຟທີ່ເຜົາໄໝ້ໃຫ້ເຮົາແກ່ນີ້ ສອງກອງນີ້ຄວນດັບ. ຄວນດັບເນາະ ບໍ່ໃຫ້ ແຕ່ເຮົາຈະດັບຈັ່ງໃດ? ໂດຍ. ເຮົາຈະຫາວິທີດັບມັນຈັ່ງໃດ? ກໍຄືນີ້ແຫຼະ ເຮົາຄວນມາຊອກຫາການປະຕິບັດທຳ. ໂດຍ. ປະຕິບັດຈິດຂອງເຮົາ. ໂດຍ. ໃຫ້ສະຫງົບ ໃຫ້ມັນບໍ່ຮ້ອນຮົນຫຼາຍ ດັບໄຟທີ່ມັນເຮັດໃຫ້ຮ່າງກາຍເຮົານີ້ແກ່ໄວ ເຮັດໃຫ້ຄວາມໂກດ ດັບໄຟໂກດນະ ເຄີຍໄດ້ຍິນວ່າ ໂດຍ ໄຟໂກດ ໄຟໂລບ ໄຟຫຼົງທັງຫຼາຍ. ໂດຍ ໂດຍ. ອັນນີ້ຄວນດັບ ສອງກອງນີ້ຄວນດັບ. ສະນັ້ນແຫຼະ ຖ້າເຮົາດັບໄຟທີ່ຄວນດັບ ຮັກສາໄຟທີ່ຄວນຮັກສາ. ໂດຍ. ມັນຈະເຮັດໃຫ້ໄຟທາດເຮົາ ມັນ ເພິ່ນເອີ້ນນະ ມັນສົມດຸນ ໄຟສົມດຸນນະ ມັນກໍຈະເຮັດໃຫ້ຮ່າງກາຍຂອງເຮົານີ້ມີຄວາມແຂງແຮງເນາະ. ໂດຍ. ເວລາອັນນ່າ ຢູ່ໃນຄຳພີໂລກນິທານ ເພິ່ນກະໄດ້ອັນນ່າ ໄດ້ຂຽນໄວ້ຢູ່ເນາະ ກ່ຽວກັບເລື່ອງທາດທັງສີ່ຢູ່ໃນຮ່າງກາຍຂອງເຮົານີ້ນະ ທີ່ເຮົາເວົ້າຜ່ານມາອາທິດກ່ອນນະ. ໂດຍ. ກ່ຽວກັບເລື່ອງອັນນ່າ ດິນ ດິນ ນ້ຳເນາະ ທາດດິນ ທາດນ້ຳ ທາດໄຟ ທາດລົມ ທັງສີ່ທາດນີ້ນະ ລວມກັນແລ້ວເປັນອາການ 42 ນັ້ນນະ. ໂດຍ. ໂດຍ ແຕ່ວ່າລວມກັນທັງໝົດນີ້ນະ ມັນກໍຈະມີໂລກທີ່ມັນເກີດຂຶ້ນນີ້ແຫຼະ ແຕ່ວ່າເຮົາຍັງຈະເວົ້າອີກໃນເທບຖັດໄປເນາະ. ໂດຍ. ເທບອາທິດຕໍ່ໄປນີ້ ເຮົາຈະເວົ້າກ່ຽວກັບເລື່ອງທາດລົມເດ້. ທາດລົມ. ໂດຍ ອັນນ່າ ຄືການສົນທະນາເນາະ ແມ່ວ່າອັນນ່າ ທາດໄຟກໍມີຄວາມສຳຄັນໃນຮ່າງກາຍຂອງເຮົາ ແລະກໍມີສີ່ຢ່າງ ແລະອີກ ມີຢ່າງໜຶ່ງທີ່ວ່າບໍ່ດີ ແລະເຮົາຄວນປະຕິບັດແນວໃດຕໍ່ທາດ? ໂດຍ ສອງຢ່າງບໍ່ດີລູກ. ໂດຍ. ສອງຢ່າງ ກໍຄືໄຟທີ່ເຜົາໄໝ້ຮ່າງກາຍເຮົາ ໃຫ້ເຮົາແກ່ຄ້ຳຄ່າ ເຮັດໃຫ້ເຮົານີ້ເສື່ອມໂຊມເນາະ. ອັນນີ້ ໂດຍ ໄຟກອງໜຶ່ງທີ່ບໍ່ດີ ແລະອີກໄຟໜຶ່ງເປັນໄຟທີ່ເຮັດໃຫ້ເຮົາເປັນໄຟລະສ່ຳລະສາຍ ເວລາທີ່ເຮົາໄດ້ຍິນຄວາມບໍ່ດີ ໄຟໂກດ ໄຟຢາກໄດ້ ໄຟໂລບ ໄຟຫຼົງ ໄຟສັງທັງຫຼາຍນີ້. ໂດຍ. ອັນນີ້ກໍບໍ່ດີ ມັນເຮັດໃຫ້ເຮົາເກີດມີຄວາມຮ້ອນຮົນນະ ແບບວ່າມັນບໍ່ສະຫງົບ. ໂດຍ. ເນາະ. ດັ່ງນັ້ນແຫຼະ ສອງກອງນີ້ຄວນເຮັດຈັ່ງໃດໃຫ້ໄຟສອງກອງນີ້ນະ ເຜົາໄໝ້ເຮົາໄດ້ຊ້າທີ່ສຸດເນາະ. ແຕ່ວ່າເຮົາຈະໄປຢຸດມັນກໍບໍ່ໄດ້ເດ້ ເພາະວ່າທຳມະຊາດຂອງມັນ ທຳມະຊາດຂອງມັນ ມັນກໍເປັນແນວນີ້ແຫຼະ ແຕ່ເຮົາຈະຢຸດມັນໃຫ້ມັນເຮັດໃຫ້ເຮົາ ສົ່ງຜົນໃຫ້ເຮົາໄດ້ໜ້ອຍ ໜ້ອຍທີ່ສຸດ ໜ້ອຍລົງ ໜ້ອຍລົງເນາະ. ຄືເພິ່ນເວົ້າຫັ້ນແຫຼະວ່າ ຊິແກ່ກໍໃຫ້ແກ່ຊ້າລົງ ແລ້ວຊິຮ້ອນຮົນກໍໃຫ້ຮູ້ຈັກທຳຄວາມສະຫງົບເນາະ. ໂດຍ. ຄືສົມມຸດວ່າ ຖ້າວ່າເຮົາຫາກມີຄວາມຢາກຮ້າຍເນາະ ໄດ້ຍິນຄວາມບໍ່ດີເຂົ້າຫູ ແລະເຮົາຢາກຮ້າຍ ແລ້ວເຮົາກໍໃຫ້ມີສະຕິ. ໂດຍ. ເນຍ ໂຕນີ້ແຫຼະ ໂຕທີ່ພະພຸດທະເຈົ້າເພິ່ນຢາກໃຫ້ພວກເຮົາຝຶກນະ ໃຫ້ຝຶກຈິດ ຝຶກສະຕິຂອງເຮົາ ຈັບອາລົມໃຫ້ໄດ້. ໂດຍ. ເວລາທີ່ ໂອ້ ອັນນ່າ ມີຫຍັງທີ່ມັນມາກະທົບຈິດໃຈເຮົານີ້ ກະບາງຄັ້ງນີ້ນະ ກໍຕ້ອງໄດ້ຍິນ ສັກແຕ່ວ່າໄດ້ຍິນ. ໂດຍ. ເນາະ ບໍ່ຟ້າວໄປຕອບ ບໍ່ຟ້າວໄປໂຕ້ເນາະ. ແລ້ວຖ້າວ່າເຮົາຫາກຄຶດໄປແລ້ວ ກໍໃຫ້ພະຍາຍາມເອົາສະຕິມາ ເອົາສະຕິມາຕັດເນາະ ບໍ່ໃຫ້ເພີນ ເພິ່ນເອີ້ນລະຄວາມເພີນ. ໂດຍ. ລະຄວາມເພີນ ເພີນຫຍັງ? ເພ ພີນທີ່ຈະໄປຄິດແນວບໍ່ດີກັບເຂົາ. ໂດຍ ອັນນີ້ນີ້ ເພິ່ນຍັງຄ່ອຍວ່າໃຫ້ຝຶກໃຫ້ຫຼາຍ ໃຫ້ເຮັດຈັ່ງໃດກໍໃຫ້ພວກເຮົານີ້ມີສະຕິຢູ່ກັບປັດຈຸບັນ. ໂດຍ ບໍ່ໃຫ້ໄປເພີນກັບອະດີດທີ່ມັນເຮັດໃຫ້ເຮົາບໍ່ດີ ຫຼືຈະໄປເພີນຄິດໃນອະນາຄົດທີ່ຍັງບໍ່ໄດ້ເກີດຂຶ້ນ. ໂດຍ ບໍ່ຟ້າວໄປກັງວົນກັບມັນ. ແລ້ວຖ້າເຮົາໄປກັງວົນ ຖ້າເຮົາໄປຄຽດ ນີ້ເຫັນບໍ່? ໂດຍ ທັງຄຽດທັງກັງວົນນີ້ບໍ່ດີໝົດ. ມັນຈະມາສ້າງໃຫ້ເຮົານີ້ນະ ເຮັດໃຫ້ເຮົານີ້ມີສຸຂະພາບບໍ່ດີ ຄືແມ່ເວົ້າເມື່ອກີ້ແຫຼະ. ໂດຍ ວ່າຖ້າມັນເປັນແນວນັ້ນ ມັນຈະໄປສ້າງສານເຄມີແອນດຣີນາລິນມາເຮັດໃຫ້ຮ່າງກາຍເຮົານີ້ມີເຄມີເຂົ້າມາ ແລ້ວມັນຈະມາທຳລາຍເຊວຂອງເຮົານີ້ແຫຼະ. ໂດຍ ນີ້ແຫຼະ ມັນເຜົາໄໝ້ເຊວເຮົາໃຫ້ເຮົາແກ່ໄວໆ. ໂດຍ ທ່ານຜູ້ຊົມ, ຜ່ານການສົນທະນາໄປໃນມື້ນີ້ ເຮັດໃຫ້ເຮົາຮູ້ ແລະ ເຂົ້າໃຈເຖິງທາດໄຟມີຄວາມສຳຄັນຕໍ່ຮ່າງກາຍຂອງຄົນເຮົາ, ເຮັດໃຫ້ຮ່າງກາຍຂອງຄົນເຮົາມີຄວາມອົບອຸ່ນ ແລະ ກິນອາຫານລົງໄປຍ່ອຍໄດ້ດີ. ມື້ນີ້ຕ້ອງຂໍຂອບໃຈແມ່ຄູນດີຫຼາຍໆ. ໂດຍ ມາຮອດນີ້ໄປພັກຮັບຊົມສິ່ງທີ່ໜ້າສົນໃຈຈາກທາງລາຍການກັນກ່ອນ, ແລ້ວກັບເຂົ້າມາສູ່ໄລຍະຕໍ່ໄປ.